ສະບາຍດີພີ່ນ້ອງ ສະຫວັດດີຄ່ະພີ່ນ້ອງຈ໋າ ມາພົບພໍ້ກັບຊ່ອງສາວຕຸກ Channel ອີກຄືເກົ່າເດີ ມາພົບພໍ້ກັນຢູ່ທີ່ໂຊຟາເດີພີ່ນ້ອງ ເພິ່ງຈະພາກັນກິນເຂົ້າກິນນ້ຳແລ້ວເນາະພີ່ນ້ອງເນາະ ແລະເມນູຂອງມື້ນີ້ນັ້ນກໍຄື ຜັດກະເພົາໄກ່ໄຂ່ດາວເນາະພີ່ນ້ອງ ເປັນເມນູອາຫານໄທ ທີ່ຖືກໃຈຄົນລາວເນາະພີ່ນ້ອງ ຄືຄອບຄົວຂອງສາວຕຸກນະ ຂ້ອນຂ້າງມັກໃນເມນູອາຫານໄທຂ້ອນຂ້າງຫຼາຍເມນູເນາະພີ່ນ້ອງ ບໍ່ວ່າຈະເປັນຜັດກະເພົາເອີຍ ບໍ່ວ່າຈະເປັນເຂົ້າມັນໄກ່ເອີຍ ບໍ່ວ່າຈະເປັນແກງຈືດເອີຍເນາະພີ່ນ້ອງ ຄືແບບວ່າມັກໃນຫຼາຍໆເມນູເນາະພີ່ນ້ອງ ທັງສາວຕຸກ ບ່າວດອນ ແລ້ວກະເອມมี่ເນາະພີ່ນ້ອງ ຂ້ອນຂ້າງມັກເມນູອາຫານໄທເນາະພີ່ນ້ອງ ເມນູອາຫານໄທຖືກໃຈຄົນລາວເນາະພີ່ນ້ອງ ແລະມື້ນີ້ກໍຄືເປັນເມນູຜັດກະເພົາໄກ່ໄຂ່ດາວເນາະພີ່ນ້ອງ ເພິ່ງຈະພາກັນກິນເຂົ້າກິນນ້ຳແລ້ວພີ່ນ້ອງ ສາວຕຸກເອງກໍໃຫ້ບ່າວດອນນະເອົາຄົນນ້ອຍ ສາວຕຸກກະເຂົ້າມາອັດຄລິບຢູ່ທີ່ໂຊຟາເນາະພີ່ນ້ອງເນາະ. ແລະມາມື້ນີ້ພີ່ນ້ອງ ສາວຕຸກເອງກໍມີເລື່ອງລາວທີ່ຈະເອົາມານຳສະເໜີໃຫ້ພໍ່ແມ່ພີ່ນ້ອງຟັງໄປນຳກັນເນາະພີ່ນ້ອງ ເປັນເລື່ອງລາວທີ່ຂ້ອນຂ້າງຄຽດໃນຊ່ວງນີ້ເນາະພີ່ນ້ອງ ສາວຕຸກເຊື່ອໄດ້ເລີຍນະພີ່ນ້ອງວ່າໃນຫຼາຍໆປະເທດ ແປວ່າຂ້ອນຂ້າງຄຽດໃນຊ່ວງນີ້ເນາະພີ່ນ້ອງ ເລື່ອງລາວທີ່ສາວຕຸກຈະເອົາມາເວົ້າໃນມື້ນີ້ກໍຄືເລື່ອງນ້ຳມັນເນາະພີ່ນ້ອງ ຄືແບບວ່າຊ່ວງນີ້ເນາະພີ່ນ້ອງ ນ້ຳມັນໃນຫຼາຍໆປະເທດນະ ຂ້ອນຂ້າງແບບວ່າຂາດແຄນເນາະພີ່ນ້ອງ ທີ່ຮູ້ກໍຄືປະເທດໄທ ແລະປະເທດລາວເນາະພີ່ນ້ອງ ແລະສາວຕຸກກໍເຊື່ອໄດ້ເລີຍນະພີ່ນ້ອງວ່າໃນຫຼາຍໆປະເທດນະ ກໍຈະສົ່ງຜົນກະທົບເນາະພີ່ນ້ອງ ເຫດຜົນທີ່ເກີດກໍຄືປະເທດອີຣານກັບສະຫະລັດເນາະພີ່ນ້ອງ ກໍມີການສູ້ລົບກັນເນາະ ຈົນສົ່ງຜົນໃຫ້ທາງປະເທດອີຣານນະ ຢຸດການສົ່ງນ້ຳມັນ ຫຼືສົ່ງນ້ຳມັນໜ້ອຍລົງເນາະພີ່ນ້ອງ ຈົນແບບວ່າເຮັດໃຫ້ສົ່ງຜົນກະທົບຕໍ່ຫຼາຍໆປະເທດເນາະພີ່ນ້ອງ ໂດຍການທີ່ແບບວ່າໃນຫຼາຍໆປະເທດເລີ່ມຂາດແຄນນ້ຳມັນເນາະພີ່ນ້ອງເນາະ ຄືຕອນນີ້ກໍຄືແບບວ່າ ສາວຕຸກກະພໍໄດ້ຍິນຂ່າວນີ້ກະແບບວ່າຂ້ອນຂ້າງຄຽດເນາະພີ່ນ້ອງ ເພາະວ່າໃນຄອບຄົວຂອງສາວຕຸກກະຄືມີບ່າວດອນເນາະພີ່ນ້ອງ ທີ່ຕ້ອງເດີນທາງໄປທຳງານໃນແຕ່ລະມື້ເນາະພີ່ນ້ອງ ພໍຮູ້ຂ່າວວ່າລາຄານ້ຳມັນ ຫຼືນ້ຳມັນນັ້ນເລີ່ມຂາດແຄນ ກະຂ້ອນຂ້າງຄຽດເນາະພີ່ນ້ອງ ແລ້ວຕອນນີ້ຄືປັດຈຸບັນເນາະພີ່ນ້ອງ ສາວຕຸກອັດຄລິບເປັນວັນທີ 10 ເນາະພີ່ນ້ອງ ວັນນີ້ສາວຕຸກອັດຄລິບເປັນວັນທີ 10 ເນາະພີ່ນ້ອງ ມື້ນີ້ພີ່ນ້ອງ ຢູ່ທີ່ປະເທດລາວໄດ້ປັບລາຄານ້ຳມັນຂຶ້ນອີກແລ້ວເນາະພີ່ນ້ອງເນາະ ໂອ້ຍພີ່ນ້ອງ ພໍສາວຕຸກໄດ້ຍິນຂ່າວນີ້ກະຂ້ອນຂ້າງຄຽດເນາະພີ່ນ້ອງເນາະ ຄຽດແຮງອີ່ຫຼີພີ່ນ້ອງ ຄືແບບວ່າທີ່ຜ່ານມານະກະຄືແບບວ່າຄິດວ່າມັນແພງຢູ່ແລ້ວນະພີ່ນ້ອງ ພໍມາມື້ນີ້ກະລາຄາໄດ້ດີດຂຶ້ນອີກແລ້ວເນາະພີ່ນ້ອງເນາະ ສາວຕຸກກະແບບວ່າ ໂອ້ຍ ຂ້ອນຂ້າງຄຽດເນາະພີ່ນ້ອງ ເພາະວ່າໃນແຕ່ລະມື້ການໄປທຳງານຂອງບ່າວດອນກະຄືຕ້ອງໃຊ້ນ້ຳມັນໃນແຕ່ລະວັນເນາະພີ່ນ້ອງ ຄືເພິ່ນບອກວ່າ ບ່າວດອນເພິ່ນບອກວ່າ ແຕ່ກ່ອນນະ ເງິນ 70 ພັນ ເຕີມ 70 ພັນນະ ຄືເຕັມຖັງ ແຕ່ວ່າທຸກມື້ນີ້ນະ ເຕີມ 70 ພັນບໍ່ເຕັມຖັງເນາະພີ່ນ້ອງ ເຮ ຄິດໃສ່ລະກະຂ້ອນຂ້າງຄຽດເນາະພີ່ນ້ອງເນາະ ໄປພີ່ນ້ອງ ດຽວເຮົາໄປຊົມຄລິບນີ້ໄປນຳກັນເນາະພີ່ນ້ອງ ເປັນຄລິບທີ່ເຂົາເຈົ້າລົງມາບອກລາຄານ້ຳມັນຢູ່ທີ່ປະເທດລາວເນາະພີ່ນ້ອງເນາະ ໄປພີ່ນ້ອງ ດຽວເຮົາໄປຊົມຄລິບນີ້ໄປນຳກັນເລີຍເດີ. ນີ້ພີ່ນ້ອງ ເຂົາເຈົ້າບອກວ່າ ແອັດຊັງພິເສດ 38,130 ພັນກີບຕໍ່ລິດເນາະພີ່ນ້ອງ ແລ້ວແອັດຊັງທຳມະດາ 32 ພັນກີບ 32,100 ກີບຕໍ່ລິດເນາະພີ່ນ້ອງ ກະຊວນ 32,860 ພັນກີບຕໍ່ລິດເນາະພີ່ນ້ອງເນາະ. ມາ ດຽວເຮົາໄປຟັງກັນພີ່ນ້ອງ. ນີ້ລະພີ່ນ້ອງ ເຫັນຂ່າວນີ້ກະຂ້ອນຂ້າງຄຽດເນາະພີ່ນ້ອງເນາະ ຄືແບບວ່າດີດຂຶ້ນມາຂ້ອນຂ້າງສູງເນາະພີ່ນ້ອງ ຂຶ້ນມາທີລະ 5000 6000 ແບບນີ້ນະພີ່ນ້ອງ ຈາກທີ່ແຕ່ກ່ອນນະກະແພງຢູ່ແລ້ວນະພີ່ນ້ອງ ພໍມາມື້ນີ້ນະ ວັນທີ 10 ເນາະພີ່ນ້ອງ ກະໄດ້ແບບວ່າໄດ້ເພີ່ມຂຶ້ນອີກແລ້ວເນາະພີ່ນ້ອງເນາະ ແບບວ່າພໍໄດ້ຍິນຂ່າວນີ້ກະຂ້ອນຂ້າງຄຽດເນາະພີ່ນ້ອງ ຄືແບບວ່າຢູ່ທີ່ປະເທດລາວນະພີ່ນ້ອງ ແບບວ່າພໍແບບວ່າລາຄານ້ຳມັນເລີ່ມຂຶ້ນເນາະພີ່ນ້ອງ ລາຄານ້ຳມັນຂຶ້ນ ບາດນີ້ຈະບໍ່ໄດ້ຂຶ້ນແຕ່ລາຄານ້ຳມັນເດ້ພີ່ນ້ອງ ລາຄາເຂົ້າຂອງກະຈະເພີ່ມຂຶ້ນຕາມມາເນາະພີ່ນ້ອງ ເພາະວ່າລາຄານ້ຳມັນຂຶ້ນ ເຂົາເຈົ້າກະຄືແບບວ່າຕ້ອງໃຊ້ນ້ຳມັນນະ ເພື່ອໄປຊື້ຂອງມາເນາະພີ່ນ້ອງ ແລ້ວລາຄາຂອງກະຄືຕ້ອງເພີ່ມຂຶ້ນຕາມມາຢ່າງແນ່ນອນເນາະພີ່ນ້ອງ ແບບວ່າສ່ວນມາກນະ ຢູ່ທີ່ປະເທດລາວນະ ມີແຕ່ສິນຄ້ານຳເຂົ້າເນາະພີ່ນ້ອງ ບໍ່ໄດ້ນຳເຂົ້າແຕ່ນ້ຳມັນພີ່ນ້ອງ ຄືທຸກໆຢ່າງເລີຍ ແທບຈະທຸກຢ່າງເລີຍພີ່ນ້ອງ ທີ່ນຳເຂົ້າເນາະພີ່ນ້ອງເນາະ ແລ້ວພໍແບບວ່ານ້ຳມັນລາຄາແພງຂຶ້ນ ຂອງກະຈະຕ້ອງແພງຂຶ້ນຢ່າງແນ່ນອນເນາະພີ່ນ້ອງ. ເຫັນແລ້ວລະກໍ ໂອ້ຍ ພີ່ນ້ອງ ຂ້ອນຂ້າງຄຽດເນາະພີ່ນ້ອງເນາະ ປະຊາຊົນທຳມະດາພີ່ນ້ອງ ຈາກທີ່ຫາເງິນໃນແຕ່ລະມື້ແຕ່ລະວັນນະກະຍາກຢູ່ແລ້ວພີ່ນ້ອງ ຂອງໃນແຕ່ລະມື້ນະກະແພງຢູ່ແລ້ວພີ່ນ້ອງ ພໍມາບັດນີ້ກະຈະແຮ່ງແພງຂຶ້ນໄປເລື້ອຍໆເນາະພີ່ນ້ອງເນາະ. ໂອ້ຍ ພີ່ນ້ອງ ຄິດລະກະແຮ່ງຄິດກະແຮ່ງຄຽດເນາະພີ່ນ້ອງເນາະ ຄິດເບິ່ງ ຄ່າແຮງຢູ່ທີ່ປະເທດລາວນະ ເງິນເດືອນແຄ່ເງິນເດືອນ 2-3 ລ້ານພີ່ນ້ອງ ສູງສຸດນະປະມານ 5-6 ລ້ານເນາະພີ່ນ້ອງເນາະ ແລ້ວຂອງນະແພງຂຶ້ນແບບດີດ ດີດ ດີດສູງສຸດເລີຍນະພີ່ນ້ອງ ຈະໄປຈັ່ງໃດຕໍ່ລະພີ່ນ້ອງເອີຍ ສາວຕຸກຂ້ອນຂ້າງຄຽດເນາະພີ່ນ້ອງເນາະ ແບບວ່າ ຄືໃນທຸກມື້ນີ້ກະຄືນ້ຳມັນຢູ່ທີ່ປະເທດລາວນະເລີ່ມຂາດແຄນລະເດ້ພີ່ນ້ອງ ຄືມື້ວານນີ້ເນາະ ສາວຕຸກເອງກະໄປໂຮງງານນຳບ່າວດອນເນາະພີ່ນ້ອງ ກະຄືແບບວ່າຂາກັບມາຈະມາເຕີມນ້ຳມັນ ເພິ່ນຕັ້ງໃຈຈະມາເຕີມນ້ຳມັນຢູ່ປ້ຳເນາະພີ່ນ້ອງ ກຳລັງຈະເຂົ້າປ້ຳ ເຂົາເຈົ້າປິດ ປິດປ້ຳນະພີ່ນ້ອງ ຍ້ອນວ່ານ້ຳມັນໝົດເນາະພີ່ນ້ອງເນາະ ເຫັນແລ້ວລະກະ ໂອ້ຍ ພີ່ນ້ອງ ຂ້ອນຂ້າງຄຽດເນາະພີ່ນ້ອງເນາະ ສາວຕຸກເອງກະແບບວ່າຢາກຂໍແບບວ່າພາວະນາ ຂໍໃຫ້ລາຄານ້ຳມັນນະຢ່າຂຶ້ນໄປເກີນກວ່ານີ້ເລີຍພີ່ນ້ອງ ເພາະວ່າຖ້າຫາກວ່າລາຄານ້ຳມັນຂຶ້ນນະ ມັນບໍ່ໄດ້ຂຶ້ນແຄ່ລາຄານ້ຳມັນພີ່ນ້ອງ ມັນຈະຂຶ້ນຕາມມາທຸກໆຢ່າງເລີຍພີ່ນ້ອງ ທັງຂອງກິນຂອງໃຊ້ທຸກຢ່າງເນາະພີ່ນ້ອງ ຈະເພີ່ມຂຶ້ນແບບວ່າທະວີຄູນເລີຍແຫຼະພີ່ນ້ອງ ເພາະວ່າສິນຄ້າຢູ່ທີ່ປະເທດລາວສ່ວນມາກນະ ມີແຕ່ຂອງທີ່ນຳເຂົ້າທັງນັ້ນເນາະພີ່ນ້ອງເນາະ ສາວຕຸກເອງກະແບບວ່າຂໍພາວະນາຢ່າໃຫ້ລາຄານ້ຳມັນນະຂຶ້ນໄປຫຼາຍກວ່ານີ້ເລີຍເນາະພີ່ນ້ອງເນາະ ຄືແບບວ່າບໍ່ຈັກຊິວ່າຈັ່ງໃດລະພີ່ນ້ອງ ປະຊາຊົນກະແບບວ່າຈາກທີ່ບໍ່ມີຢູ່ແລ້ວນະພີ່ນ້ອງ ພໍມັນຂຶ້ນແບບນີ້ແລ້ວກະແຮ່ງບໍ່ມີຂຶ້ນໄປໃຫຍ່ເນາະພີ່ນ້ອງ ສາວຕຸກເອງກະໄດ້ແຕ່ພາວະນາເນາະພີ່ນ້ອງ ວ່າຢ່າໃຫ້ລາຄານ້ຳມັນນະຂຶ້ນໄປເກີນກວ່ານີ້ອີກເລີຍພີ່ນ້ອງ ເພາະວ່າຖ້າຫາກວ່າຂຶ້ນໄປເກີນກວ່ານີ້ນີ້ ໂອ້ຍ ພີ່ນ້ອງ ປະຊາຊົນປະເທດລາວນີ້ບໍ່ຮູ້ວ່າຈະຢູ່ຈັ່ງໃດ ບໍ່ຮູ້ວ່າຈະກິນຈັ່ງໃດເນາະພີ່ນ້ອງ ເພາະວ່າລາຄາຂອງຂຶ້ນ ແຕ່ວ່າຄ່າແຮງຢູ່ທີ່ປະເທດລາວນະ ກະຄືເຮົາຮູ້ກັນແຫຼະພີ່ນ້ອງ ຄ່າແຮງບໍ່ໄດ້ຫຼວງຫຼາຍອີ່ຫຍັງມາກມາຍເນາະພີ່ນ້ອງ ຖ້າຫາກວ່າຂອງຍັງຂຶ້ນໄປເລື້ອຍໆ ເລື້ອຍໆແບບນີ້ນະ ປະຊາຊົນແບບວ່າບໍ່ຮູ້ວ່າຈະວ່າຈັ່ງໃດ ບໍ່ຮູ້ວ່າຈະໄປຕໍ່ຈັ່ງໃດເນາະພີ່ນ້ອງເນາະ ສາວຕຸກກະຂໍພາວະນາໃຫ້ລາຄານ້ຳມັນນະຢ່າຂຶ້ນເກີນນີ້ ແລ້ວກະຂໍໃຫ້ລົດລົງເນາະພີ່ນ້ອງເນາະ ເພາະວ່າບໍ່ຢາກໃຫ້ລາຄາເຂົ້າຂອງນະຂຶ້ນໄປຫຼາຍກວ່ານີ້ແລ້ວເນາະພີ່ນ້ອງເນາະ ສາວຕຸກເອງກະແບບວ່າຂໍພາວະນາຢ່າໃຫ້ມັນຂຶ້ນໄປເກີນກວ່ານີ້ເນາະພີ່ນ້ອງເນາະ. ໂອເຄພີ່ນ້ອງ ສຳລັບຄລິບນີ້ສາວຕຸກເອງກະຈະຂໍຈົບລົງເທົ່ານີ້ກ່ອນເດີ ຝາກໃຫ້ພີ່ນ້ອງຊ່ວຍກົດໄລ ກົດແຊ ກົດຕິດຕາມໃຫ້ຊ່ອງສາວຕຸກ Channel ແດ່ເດີ. ສະບາຍດີ ສະຫວັດດີຄ່ະ.